ກະຍັງຂັ້ນຕອນການປຸງຂອງລາວ ໝໍລຸເປລະສະໝຸດນະ ເປລະສະໝຸດຂອງປາກກັນດຣອງ ເປລະວ່າຢາຕື່ຕຣຶບ ແຕ່ສ່ວນມາກກໍຈະເມືອຮ້ອຍ ແຕ່ຈະເມືອກໍຢາ ຍອມຮັບເລີຍວ່າເປີເຊັນຄວາມຈະລ້ຳຂອງລູກເຈັດເປລະສະໝຸດກີ້ນີ້ ຈະລ້ຳເຂົ້າມາ. ກຳລັງຊິເດະເປລະກົກ ເປລະກົກ ກໍເປລະກົກ ເປລະກົກກີ້ແຕ່ງອັນກໍອຶ ແລ້ວກໍລຳ ແລ້ວກໍຈະເລາະເປລະກະສົມ ພໍດີປ້ອນເປລະກະສົມກ່ອນ. ການຊອຍເປລະກະສົມມັນກໍຊອຍອັນດະເນາະ ວິທີການຊອຍນະ ໂດຍທີ່ວ່າບໍ່ຕ້ອງອາໄສກຳນົດວ່າເບືອນ. ກັນນີ້ກຳລັງເລື່ອງເປລະສະໝຸດ ເປລະສະໝຸດເຊິ່ງຊອຍປາເປັນທີ່ຮຽບຮ້ອຍ ແລ້ວກໍເລາະຕະຄົບ ແລ້ວກໍຕຳຢ່າງລຳໆ. ຄົນກໍຊິແວດນີ້ກໍເກາະຕັ້ງຍຳໃນ ດີເລີຍ. ຖືວ່າສະກີນີ້ ຖືວ່າສະກີນີ້ມືບຣານທີ່ສຸດ. ສົງສານ ກ່ອນໜຶ່ງລູກເຈັດສະໝຸດ ແຕ່ງມາກຄືມາກແນວ. ອັນນີ້ກໍເລາະອົມປາ ເລາະອົມປາພ້ອມ. ແລ້ວກໍລຸ ດາລົງລຸ ຄັນວ່າໄດ້ປະລຸນີ້ກໍຊິປະລຳ ຕາມແມ່ຄ້າຕຳສົ້ມ. ໂອ້ໂຫ. ຢ່າງກີ້ໝໍລາຄາປາງເມືອ ເຈັດນີ້ ມາແຕ່ງມີພັນ ສອງພັນ ມາກັບປະຕອບ ມາຫ້າງນອນຕົວຈັງ. ແລ້ວກໍມາບັນຈຸລໍລະຖົງຢາງ. ການເວີຍກໍເວີຍເປັນແນວລະຈື່ລະຈື່. ໄອ້ນີ້ຄົນກໍແວດ ຄົນກໍຈະແວດນີ້ກໍກຽດລະ. ກໍຖືວ່າຮັບກະມູນ. ໂອ້ ເພິ່ນເອີ້ນວ່າລາຄາກະປົງໝໍ 1,000 ຫຼື 2,000.